ໄດ້ຊື້ມາເປັນທີ່ຮຽບຮ້ອຍເນາະ. ເອົາ ຂອບໃຈເດີ. ໂດຍ ຈັກກິນນະ. ເອົາ ງັບ ຈວດເລີຍ. ໂອ້ ເບິ່ງເດັກນ້ອຍກິນເປັນຕາແຊບຂະໜາດ. ຈານນີ້ອອນຊອນແກະໃຫ້ກິນຢູ່ ພໍ່ແມ່ພີ່ນ້ອງເອີຍ. ໂອ້ ອັນນັ້ນຢາເປືອ ນົມ ອັນນັ້ນກິນບໍ່ໄດ້ຕິເນາະ. ກິນບໍ່ໄດ້. ເອີ ອິນ ແນ່ ແນ່ນ້ອງ ເປລຍເໝືອນອິນເລີຍ. ເອີ ງາມບໍ່? ງາມເນາະ. ນີ້ ຫອມ ຫອມ ຫອມນ້ອງເດ້ ຫອມແກ້ມນ້ອງເດ້. ປາດໂທ້ ໂທ້ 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 ປະຕູໂຂງຄັກແທ້ ພໍ່ແມ່ພີ່ນ້ອງເນາະ. ນີ້ ກ່ອນອື່ນກະສະບາຍດີເດີ ພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ. ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະໃນນະຕອນນີ້ເນາະ ບ່າວລີກະນີ້ແຫຼະ ຢູ່ລະຫວ່າງທາງເນາະ ທີ່ຈະໄປທາງໃດ ກະກຽມໄປລຸ້ນໄປຊົມກ່ອນ. ນີ້ປະຕູໂຂງເນາະ ພີ້ ພໍດີເຮົາຂີ່ລົດມາ ມາຈອດຢູ່ນີ້ ເຮົາຂີ່ມາແຕ່ທາງເບື້ອງຂວາມືນີ້ເນາະ. ຄູດອຍຢູ່ນີ້ເນາະ. ສະບາຍດີຄູດອຍ. ສະບາຍດີ. ໂອ້ໂຫ ຢູ່ໃສລະຕອນນີ້ຄູດອຍ? ເຮົາຢູ່ທີ່ ປະຕູໂຂງ. ອ້າວ ປະຕູໂຂງນີ້ແປກເດ້ຄູດອຍ. ໂອ້ ເພິ່ນເຮັດອັນເປັນໄມ້ເຫຍ ເນາະ ເປັນໄມ້ເຮັດແບບທຳມະຊາດ ທຳມະຊາດ. ໂດຍ ຕົ້ນໄມ້ຕົ້ນນັ້ນກໍນີ້ໃຫຍ່ຂະໜາດ. ແມ່ນ. ພີ້ ທາງດຳບ່າວລາວນະ. ສະບາຍດີ. ສະບາຍດີ. ເຫັນຢູ່ ເຫັນຢູ່. ວຽນທາງ ວຽນທາງຊັ້ນນະ. ອໍ ທາງນີ້ເນາະ. ໂອ້ ແມ່ນ ທາງນີ້ຫຼໍ່ຂຶ້ນມາເລີຍ. ບໍ່ເຫັນເຮົາກະ ບໍ່ເຫັນ. ລັບລີເດ້ເນາະ ລັບລີ. ຕອນນີ້ພວກເຮົາມາຮອດທີ່ເກືອບຮອດບ້ານນ້ຳຄາລືແລ້ວພີ່ນ້ອງ ເຫຼືອອີກ 3 ກິໂລແມັດ. ໂດຍ ຈາກປ້າຍທີ່ເຂົາເຈົ້າຂຽນແນະນຳ. ໂອ້ ໃນປ້າຍຢູ່ພີ້ ພໍ່ແມ່ພີ່ນ້ອງ ນີ້ ນີ້ເນາະ ບ້ານນ້ຳຄາລືເນາະ ກໍຄືເສັ້ນທາງທີ່ເຮົາມານີ້ ເຮົາມາແຕ່ທາງນີ້ເນາະ. ຖ້າໄປທາງນີ້ກະຈະເຂົ້າໄປຕົວເມືອງຫ້ວຍຊາຍເນາະ ແຕ່ມັນມີທາງແຍກເຂົ້າໄປນີ້ ນີ້ ເປັນທາງເຂົ້າໄປບ້ານນ້ຳຄາລືເນາະ ກໍຄືໄລຍະທາງຢູ່ທີ່ 3 ກິໂລກຣາມ ເອີຍ ບໍ່ແມ່ນ 3 ກິໂລແມັດ. ພາສາອັງກິດລືມ ຄືບໍ່ມີໄມ້ໂທ. ໂອ້ ພິຈາລະນາດ່ວນເດ້ຄູດອຍ ພິຈາລະນາໜັງສື ຫຼື ພິຈາລະນາຄົນ? ລື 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 ຄືກັນໝົດໃນພາສາອັງກິດ ເນາະ. ໂອ້ ແມ່ນ ແຕ່ວ່າຂອງລາວນີ້ບໍ່ແມ່ນເດ້ ມີໄມ້ເອກ ໄມ້ໂທ. ໂອ້ ຄູດອຍນີ້ລະອຽດ ກະ ຢູ່ກັບຄູກໍແບບນີ້ແຫຼະ ເນາະ ຕ້ອງຖືກຕາມຫຼັກການໝົດສູ່ອັນສູ່ແນວ ເລີຍ ທຸກສິ່ງທຸກຢ່າງ. ພຸ້ນລົດເຮົາເນາະ ລົດບ່າວດາວ ບ່າວດາວ ດຳບ່າວລາວ ອັນນີ້ລົດບ່າວລີເນາະ. ໂທ້ໆ ບ້ານນ້ຳຄາລືກໍຄືເປັນບ້ານທີ່ວ່າລູກສາວຂອງນາງຢັດຢູ່ເນາະ ດຳບ່າວລາວເນາະ. ແມ່ນ ເທົ່າທີ່ເພິ່ນບອກເຮົາ ເພິ່ນວ່າເພິ່ນຢູ່ທີ່ນ້ຳຄາລື ແຕ່ບ່ອນທີ່ເພິ່ນຢູ່ແທ້ໆນີ້ເປັນສວນກ້ວຍ ແຕ່ຕັ້ງຢູ່ໃນຂອບເຂດຂອງບ້ານນ້ຳຄາລື. ໂດຍ ໂດຍ ເຮົາກໍເລີຍຊອກຫາບ້ານເພິ່ນກ່ອນ ຫຼັງຈາກນັ້ນເຮົາກໍຊິຊອກຫາບ່ອນຢູ່ຂອງເພິ່ນເນາະ. ແມ່ນໆໆ ໂດຍເນາະ ພໍ່ແມ່ພີ່ນ້ອງ ກໍຄືລູກສາວ ແລະ ລູກຊາຍ ກໍຄືນ້ອງອິນ ນ້ອງອູເນາະ ມາຢູ່ນຳພີ່ນ້ອງ ຢູ່ສວນກ້ວຍເນາະ ຢູ່ທີ່ບ້ານນ້ຳຄາລືເນາະ. ຕອນນີ້ເຮົາກໍຮອດທາງທີ່ຈະເຂົ້າໄປເປັນທີ່ຮຽບຮ້ອຍເນາະ. ຈາກນີ້ໄປໄລຍະທາງກໍຢູ່ທີ່ 3 ກິໂລແມັດເນາະ. ເຮົາກໍຈະເຂົ້າໄປກ່ອນ ຈະເຂົ້າໄປຫາບ້ານເພິ່ນກ່ອນ ຫຼັງຈາກນັ້ນເຮົາກໍຈະພາກັນເລາະເນາະ ຊອກຫານ້ອງອິນນ້ອງອູ ເພື່ອວ່າອັບເດດສະຖານະການ ອັບເດດການເປັນຢູ່ເນາະ ໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ໂອເຄ ດຽວເຮົາ ໄປຊອກຫາ ໄປຕາມຫາພ້ອມໆກັນເລີຍເນາະ. ໂອເຄເນາະ ຕອນນີ້ເຮົາກໍເດີນທາງມາຮອດບ້ານນ້ຳຄາລືເປັນທີ່ລຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ນີ້ ອັນນີ້ກໍຄືທາງເຂົ້າໄປໝູ່ບ້ານເພິ່ນເນາະ. ອັນນີ້ເປັນປ້າຍເນາະ ຕ່າງໆ. ໂອ້ ອັນນີ້ເປັນປ້າຍທີ່ວ່າເພິ່ນຂຽນໄວ້ຢູ່ນີ້ວ່າ ປ່າສະຫງວນແຫ່ງຊາດນ້ຳການເນາະ. ສະແດງວ່າຢູ່ບ້ານນີ້ນີ້ມີປ່າສະຫງວນແຫ່ງຊາດ ພໍ່ແມ່ພີ່ນ້ອງເນາະ. ອໍ ໂທ້ໆໆ ນີ້ ອັນນີ້ກໍຄືເປັນປ້າຍແຂວງບໍ່ແກ້ວ ເມືອງເມິງ ບ້ານນ້ຳຄາລື ນີ້ເນາະ. ແລ້ວກໍທາງນີ້ກະປ້າຍບ້ານເນາະ. ກະສະແດງວ່າເຮົາມາຮອດເປັນທີ່ລຽບຮ້ອຍເນາະ ບ້ານ ແມ່ນໆ ນ້ຳຄາລືເນາະ. ນີ້ ບ້ານເພິ່ນກໍໜ້າຈະກວ້າງຢູ່ ພຸ້ນແຫຼະ ຂີ່ລົດເຂົ້າໄປເນາະ. ສ່ວນວ່ານ້ອງອິນ ນ້ອງອູ ລູກຂອງນາງຍັດ ຈະບໍ່ໄດ້ຢູ່ໃນບ້ານ ພໍ່ແມ່ພີ່ນ້ອງ ຢູ່ສວນກ້ວຍພຸ້ນແຫຼະ. ທາງທີມງານເຮົາກໍຈະໄດ້ອອກໄປຊອກຕື່ມວ່າຢູ່ບ່ອນໃດແທ້ນະ. ສ່ວນຂໍ້ມູນລາຍລະອຽດກໍຈະໄດ້ຖາມທາງດຳບ່າວລາວ ແລ້ວກໍຄູດອຍ ຮູ້ອັນໃດກໍປະສົມປະສານໃສ່ກັນ ແລ້ວກໍສອບຖາມກັນໄປເນາະ. ອັນນີ້ແມ່ນໂຮງຮຽນປະຖົມສົມບູນເນາະ ນ້ຳຄາລື ໂຮງຮຽນປະຖົມເນາະ. ສ່ວນທາງເຮົາຈະເຂົ້າໄປໜ້າຈະເປັນທາງນີ້ເນາະ. ສວນກ້ວຍກໍບໍ່ຮູ້ເທື່ອວ່າຢູ່ເຂດໃດ. ໂທ້ ມີສອງແຍກອີກ ໄປທາງນີ້ກໍໄດ້ ໄປທາງນີ້ກໍໄດ້ເນາະ. ດຽວເຮົາຈະເຂົ້າໄປຖາມຄົນໃນໝູ່ບ້ານເນາະ ວ່າສວນກ້ວຍຫັ້ນຢູ່ເຂດໃດເນາະ ຢູ່ສວນໃດຫັ້ນນະ ກໍຈະໄດ້ຊອກໄປເນາະ. ກໍໄປລຸ້ນໄປຊົມນຳກັນວ່າເຮົາຈະໄປພົບໄປພໍ້ນ້ອງອິນນ້ອງອູຫຼືບໍ່. ຖ້າຫາກວ່າໄດ້ພົບໄດ້ພໍ້ກໍເປັນການດີ ພໍ່ແມ່ພີ່ນ້ອງ ຈະໄດ້ອັບເດດຊີວິດການເປັນຢູ່ຂອງນ້ອງອິນນ້ອງອູ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ໂອເຄ ເຮົາອອກໄປຕາມຫາກັນເລີຍເນາະ. ໂອເຄເນາະ ເຮົາຊອກມາກໍຫຼາຍປ່ອງຫຼາຍຮູຫຼາຍທາງເຕີບ ເພາະວ່າສວນກ້ວຍມັນບໍ່ແມ່ນນ້ອຍໆນະ ມັນບໍ່ແມ່ນອັນແຄບໆເນາະ. ກໍພະຍາຍາມຟັງສຽງຈາກໂທລະສັບຂອງດຳບ່າວລາວເນາະ ຜູ້ທີ່ລູກຂອງນາງຍັດຢູ່ນຳແຊັດບອກເນາະ ກໍມາຕາມນັ້ນແຫຼະ ແລ້ວກໍຖາມເນາະ ຄົນຢູ່ຊາວບ້ານທາງບ້ານນັ້ນແຫຼະ. ໂອ້ ເພິ່ນເປີດນ້ຳເນາະ ກໍມາຕາມນີ້ ແຕ່ບໍ່ຮູ້ວ່າເຮົາຈະມາຖືກຫຼືບໍ່. ພຸ້ນ ສົມຄວນຂະໜາດ. ຊອກໄປເບິ່ງເນາະ ວ່າຈະຮອດລູກຂອງນາງຍັດບໍ່ເນາະ. ສະບາຍດີ ຂໍຖາມແດ່ ອັນບໍລິສັດນີ້ແມ່ນບໍລິສັດອາເຈີ? ສະບາຍດີ ຂໍຖາມແດ່ ອັນນີ້ບໍລິສັດອາເຈີ? ມັນມື ມື. ໂອ້ ເຈົ້າກໍບໍ່ຮູ້ ເຈົ້າຄົນຢູ່ໃສ? ເມືອງຄາ. ຢູ່ບ້ານຫຍັງ? ແກ່ນຄຳ. ແກ່ນຄຳ. ເອີ ຮູ້ຈັກອັນລູກນາງຍັດຢູ່ນີ້ບໍ່? ອິນກັບອູນະ. ຢູ່ໃສ? ພຸ້ນ ຢູ່ແຄມສອງ. ຢູ່ພຸ້ນ. ເຮົາກາຍມາແລ້ວ. ບໍ່ ເຂົ້າທາງນີ້. ໂອ້ ເຂົ້າທາງນີ້ໄປ. ເອີ ອັນນີ້ກໍແມ່ນແຄມເຮົາຢູ່ກັນ. ໄປຍັງ ໄປໄກບໍ່? ບໍ່ໄກ ໄປເລີຍ. ໄປແລ້ວໄປເຫັນແຄມຢູ່ຫັ້ນເລີຍເນາະ. ເອີ ອໍ ບໍ່ແມ່ນເທື່ອ. ໄປທາງນີ້. ໂດຍ. ນີ້ທາງໄປນີ້. ນີ້ໆໆ ເຂົ້າໄປນີ້. ລ້ຽວຂວາແລ້ວກໍລ້ຽວຊ້າຍ. ແຄມເບີ 2 ເນາະ. ເອີ ເຂົາມາເອົາລູກກ່ອນຕາຍແລ້ວ. ແຮງ. ເອີ ແມ່ນແລ້ວ ແມ່ນແລ້ວ. ອັນນີ້ກໍຄົນບ້ານແກ່ນຄຳ. ແມ່ນລະ. ເຈົ້າກໍແມ່ນ? ແມ່ນ. ເອີ ພໍດີແມ່ນແລ້ວຊັ້ນ. ໂຊກດີ. ເອີ ໂຊກດີ. ຄົນບ້ານເຮົາ. ເຄີຍເຫັນ ເຄີຍຮູ້ຈັກເຮົາບໍ່? ບໍ່ເຄີຍເຫັນ. ບໍ່ເຄີຍອະ. ເຮົາມັກໄປຫາລູກນາງຍັດຕະຫຼອດຫັ້ນນະ. ບໍ່ວ່າຢູ່ແກ່ນຄຳບໍ່ຮູ້ຈັກເຮົາ. ຂ້ອຍບໍ່ເຄີຍເຫັນ. ໂອ້ ຫຼໍ່ສ່ຳນີ້ກໍຍັງບໍ່ຮູ້ເນາະ. ໂອເຄ ຂອບໃຈຫຼາຍ. ຂອບໃຈເດີ. ຫຼາຍໆເດີ. ເບິ່ງໄປນຳຫາເຂົາເຈົ້າກ່ອນ. ກໍສຸດຍອດເລີຍຄູດອຍ ເວົ້າຄຳນີ້ອອກມາບອກເລີຍ ເຂົາເຈົ້າບອກທາງເລີຍວ່າ ໄປເບິ່ງເຂົາຊື່ໆແຫຼະ ໄປຢ້ຽມຢາມຫາເຂົາເຈົ້າ. ຄູດອຍເວົ້າຄຳດຽວອອກມາ ເຂົາເຈົ້າບອກໄປເລີຍ ວ່າໄປໄກໆ ມັນກະໂອເຄເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະເຮົາມາຮອດແຄ້ມທີ່ລູກຂອງນາງຍັດຢູ່ເປັນທີ່ຮຽບຮ້ອຍເນາະ. ນີ້ ຢູ່ບ່ອນນີ້ແຫຼະເນາະ ຢູ່ທາງດ້ານຫຼັງເນາະ. ນີ້ລົດເຮົາກະຈອດຢູ່ນີ້ເນາະ ເຕັມເລີຍ ເຄື່ອງເຮົາເນາະ. ບ່າວລີອອກມາເອົາເຄື່ອງໄປໃຫ້ທາງຄູດອຍກັບດຳບ່າວລາວເນາະ. ທາງເຂົ້າໄປກະຢູ່ທາງດ້ານຫຼັງນີ້ແຫຼະເນາະ. ອັນນີ້ເປັນສະພາບການຢູ່ເນາະ ສະພາບບ່ອນຢູ່ຂອງລູກຂອງນາງຍັດເນາະ ພໍ່ແມ່ພີ່ນ້ອງ ຈະເປັນປະມານນີ້. ເກົ່າແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ. ເອົາເຄື່ອງໄປໃຫ້ທາງດຳບ່າວລາວກ່ອນ. ແລ້ວກໍເຄື່ອງຂອງຄູດອຍ. ເນາະ ກະໂອເຄ ດຽວເຮົາເຂົ້າໄປໄດ້ເນາະ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ອັນນີ້ກໍຄືເປັນສະພາບແວດລ້ອມເນາະ ອ້ອມຂ້າງບ່ອນທີ່ນ້ອງອິນນ້ອງອູຢູ່ນີ້ ເປັນສວນກ້ວຍປ່າກ້ວຍໝົດທັງນັ້ນເນາະ. ນີ້ ທາງນີ້ກໍເນາະ ເປັນຫ້ອງທີ່ເພິ່ນເຮັດໃຫ້ຄົນງານຢູ່ເນາະ. ນີ້ ເຮັດໃຫ້ຄົນງານຢູ່ແບບນີ້ເນາະ. ກະທາງນີ້ຫັ້ນບໍ່ມີຄົນຫຼາຍເນາະ ເພິ່ນໜ້າຈະກັບບ້ານໄດ້ແລ້ວຫັ້ນນະ. ເບິ່ງເນາະ ພໍ່ແມ່ພີ່ນ້ອງ ກໍ ອຸ້ຍ ຍຸງ ກໍພໍດີເຫັນເດັກນ້ອຍບໍ່ໃສ່ເສື້ອຜ້າ ຈະອັບເດດບ່ອນຢູ່ບ່ອນກິນ. ອັນນີ້ກໍໜ້າຈະເປັນບ່ອນດັງຟືນດັງໄຟ ແຕ່ງຢູ່ຄົວກິນເນາະ. ອັນນີ້ເປັນຫ້ອງນອນທີ່ນ້ອງຂອງນາງຍັດມາຢູ່ ແລ້ວກໍເອົານ້ອງອິນນ້ອງອູມາຢູ່ນີ້ເນາະ. ບ່ອນຫຼັບບ່ອນນອນນີ້ແຫຼະ ນີ້ກໍມີດອກໄຟເນາະ ແລ້ວກໍນີ້ເປັນບ່ອນໄວ້ຖ້ວຍບ່ວງ ແລ້ວກໍບ່ອນຫຼັບບ່ອນນອນເນາະ. ເປັນຫ້ອງນ້ອຍໆ ປ້າ ຍາມຮ້ອນນີ້ຄືຊິຮ້ອນ ພໍ່ແມ່ພີ່ນ້ອງ ຕາມເບິ່ງນີ້ເນາະ. ໂອ້ ບ່ອນຢູ່ບ່ອນກິນ ນ້ຳກິນ ອັນນີ້ນ້ຳກິນນະ ອີນະ. ໂອ້ ນ້ຳກິນ ພໍ່ແມ່ພີ່ນ້ອງ ຕັກຢູ່ໃສມາ? ຕັກຢູ່ໃສມາກິນ? ຕັກຢູ່ນ້ຳບໍ່ອະ? ອົມບໍ່? ຕັກຢູ່ນ້ຳບໍ່ ພໍ່ແມ່ພີ່ນ້ອງເນາະ. ເຂົ້າກິນເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບເຮືອນຊານບ້ານຊ່ອງເພິ່ນກໍຈະປະມານນີ້. ກະໂອເຄ ພໍ່ແມ່ພີ່ນ້ອງເນາະ ຫຼັງຈາກທີ່ທາງດຳບ່າວລາວກັບຄູດອຍເນາະ ພາກັນເຂົ້າໄປມອບເຄື່ອງມອບຂອງແລ້ວ ບ່າວລີກໍຈະໄປໂອ້ລົມນຳນ້ອງເພິ່ນເນາະ ໜ້ອຍໜຶ່ງເນາະ ຄູດອຍເນາະ. ໂດຍ ໂອເຄ ເຮົາກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ມາພີ້ນີ້ ມາພີ້ໜ້ອຍໜຶ່ງເວີຍ. ແຈ້ງບໍ່? ສະບາຍດີເພິ່ນເດ້. ສະບາຍດີ. ໂດຍ ສະບາຍດີເດ້. ໂອ້ ເຫັນແລ້ວ ໂອ້ຍ ໂດຍ ປາໂທ້ ເປັນແນວໃດ? ບໍ່ເຫັນດົນເນາະ ບໍ່ເປັນຫຍັງກະ ແຂງແຮງເນາະ. ອັນນ່າ ອິນ ຢູ່ນີ້ດົນແລ້ວບໍ່? ຈັກເດືອນແລ້ວ? ເອົານ້ອງໃຫ້ດີບໍ່? ເອົານ້ອງໃຫ້ດີບໍ່? ເອີ ເອົາແມ່ ມາຢູ່ນຳເຮົາບໍ່? ນ້ອງຫຼານນະ. ໂອ້ ບ່າວຊິຢູ່ບໍ່? ຢູ່ເນາະ. ຢູ່ ຢູ່ ຢູ່. ໂອ້ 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 ໂອ້ຍ ບຸນສົ່ງ ຂີ້ໃສ່ເດີລູກເດີ. ເອົາອັນຜ້າຕຸ້ມມາອິນ ເອົາຜ້າຕຸ້ມມາ. ອໍ ນີ້ມອມແມມເບິດ. ໄປມາຫຍັງມານີ້? ໄປຫຍັງມາ? ໂທ້ໆ ພໍ່ແມ່ພີ່ນ້ອງ ເຮົາມາຮອດມາເຖິງເປັນທີ່ຮຽບຮ້ອຍແລ້ວນະ ຕອນນີ້ເນາະ ກໍໄດ້ເຫັນ ປານີ້ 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 ໂອ້ ແຊມເລີຍ ເສືອຊີຖ່າຍໃຫ້ເບິ່ງບໍ່ໄດ້ເນາະພີ່ນ້ອງເນາະ ຕອນນີ້ນີ້ ອີນນີ້ຄຳຮູ້ຂະໜາດທຸກຄົນ. ມານັ່ງພີ້ ມາ ມານີ້ ມາ ມານັ່ງພີ້ ມາ ເດັ່ນ ເດັ່ນ ໂອ້ ຄັກຂະໜາດ ໝົດ ອີນ ເດັ່ນ ໂອເຄ ມາພີ້ບໍ່ໄດ້ເຂົ້າໂຮງຮຽນເນາະ? ບໍ່ໄດ້ເຂົ້າອະ? ມາຢູ່ດົນລະ ດົນ ຈື່ບໍ່ອ້າຍເປັນໃຜ? ຈື່. ໃຜ? ຈື່ອ້າຍລີເນາະ ຈື່ອ້າຍບໍ່? ອັນນັ້ນກໍຈື່ບໍ່? ດຳ ດຳ ປັບໝາກສິບເລີຍ. ອັນນັ້ນເດ້ ຄູດອຍ ໂອ້ ຈື່ໝົດ ຈື່ໄດ້ເບິດທຸກຄົນເລີຍ. ຄິດຮອດຈຸອ້າຍບໍ່? ຄິດຮອດນະ. ແຕ່ລະມື້ນີ້ເຮັດຫຍັງກໍອິນຢູ່ພີ້ນະ? ເອົາຫຼານຫັ້ນ ບໍ່ໄດ້ໄປທາງໃດເນາະ? ມີແຕ່ເອົາຫຼານເນາະ. ດຽວນີ້ນ້າໄປທາງໃດ? ເຢໄປທາງໃດ? ໄປວຽກອະ? ເຂີຍກໍໄປພຸ້ນ ພາກັນໄປເຮັດວຽກ ພໍ່ແມ່ພີ່ນ້ອງເນາະ. ຕອນແລງພຸ້ນມາ ຕອນແລງມາເນາະ. ກິນເຂົ້າແລ້ວ ພາກັນກິນເຂົ້າແລ້ວ ກິນແລ້ວ ກິນກັບຫຍັງ? ຮະ? ກະເນ ກະເນ ໜູ ກິນກັບໜູ ຜູ້ໃດເອົາມາເດ້? ເມີເຕະຣອດ ຫຶ? ເຢເອົາມາ. ອັນນີ້ແມ່ນລູກເຢ. ໂອ້ ເດັ່ນ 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 ເປີຂະໜົມ ເປີ ເປີ. ຄືຢູ່ພີ້ຄືຊິບໍ່ມີຮ້ານຂາຍ ບໍ່ມີແມ່ນຫຍັງເນາະ. ແມ່ນ ຢູ່ໄກເດ້ເນາະ. ກະມື້ນີ້ພວກເຮົາມາກະໃຫ້ນ້ອງໆເພິ່ນມີຄວາມສຸກ ແບບເດັກໆຈັກມື້ໜຶ່ງເນາະ. ແມ່ນ ອິນບໍ່ໄດ້ກິນຂະໜົມນີ້ດົນແລ້ວບໍ່? ດົນ ດົນ. ເອົາໃຫ້ເຈົ້າກ່ອນນະ. ຜູ້ນີ້ຊື່ຫຍັງ? ຊື່ເມີ ຫຶ? ໂດ ໂດ ໂອ້ ເດີຍ ເດີຍ ເດີຍອະ. ດີໂດ ດີໂດ ແມ່ນ ດີໂດ. ໂອ້ ແມ່ນແທ້ ໂອ້ ດີໂດ. ອຶບ ເອົາ ກິນເລີຍດີໂດ ເບີເລີຍ. ເອົາ ຂອບໃຈເດ້ ໂດຍ ນີ້ ໄດ້ກິນຊີ້ນຕະຫຼອດຢູ່ບໍ່ ອິນ ຢູ່ພີ້ນະ? ຂອບໃຈເດີລູກ. ໂດຍ ກໍໄດ້ກິນຊີ້ນນະ ເປີ ເປີ ເປື້ອນເປີ ເຕະຕະເມີ. ອໍ ບາດດຽວເລີຍ. ສຸດຍອດ ບາດດຽວເລີຍ. ຄັກສຸດເນາະ. ໂອ້ ສຸດຍອດ. ດີໂດນີ້ໃສ່ຄຳໜຶ່ງເລີຍ ດີໂດນີ້. ນີ້ ຫິວມາດົນເນາະ. ອັນນ່າ ຊີ້ນນີ້ໄດ້ກິນ ຊີ້ນງົວ ຊີ້ນຫຍັງກໍໄດ້ກິນນະ? ບໍ່ໄດ້ກິນ ບໍ່ໄດ້ກິນເນາະ ກິນແຕ່ຊີ້ນໜູ ຊີ້ນຫຍັງ. ກິນແມ່ນ້ອງ ກິນເລີຍ ບໍ່ເປັນຫຍັງ. ພໍ່ແມ່ພີ່ນ້ອງເອີຍ ພໍດີບ່າວລີກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ບ່າວລີມາກໍເລີຍວ່າ ຊື້ເຂົ້າຕົ້ມນ້ຳຫວານ ບໍ່ແມ່ນເຂົ້າຕົ້ມນ້ຳຫວານ ຊື້ນົມ ຊື້ຂະໜົມເນາະ ມາຕ້ອນ ເພາະວ່າຖ້າເຮົາຈະເອົາເປັນເຂົ້າຊອກເຂົ້າສານມາ ມັນກໍແບບ ເຮົາປະມານ 70% ຫັ້ນນະ ແບບວ່າຈະໄດ້ເຫັນນ້ອງໆບໍ່ນະ ມັນບໍ່ແມ່ນ 100% ຫັ້ນນະ ເພາະວ່າເຮົາບໍ່ເຄີຍມາເດ້. ແລ້ວກໍທາງເສື້ອຜ້າກໍທາງດຳບ່າວລາວກັບຄູດອຍໄດ້ຊື້ມາເປັນທີ່ຮຽບຮ້ອຍເນາະ. ເອົາ ຂອບໃຈເດີ. ໂດຍ ຈັກກິນນະ. ເອົາ ງັບ ຈວດເລີຍ. ໂອ້ ເບິ່ງເດັກນ້ອຍກິນເປັນຕາແຊບຂະໜາດ. ຈະນີ້ອອນຊອນແກະໃຫ້ກິນຢູ່ ພໍ່ແມ່ພີ່ນ້ອງເອີຍ. ໂອ້ ອັນນັ້ນຢາກເປືອ. ນົມອັນນັ້ນກິນບໍ່ໄດ້ຕິເນາະ. ກິນບໍ່ໄດ້ ຍັງນ້ອຍ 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 ຮອດບານ. ເອົ້າ ຍັງເຫຼືອສ່ຳນີ້ ອິນ ອູ ເກັບໄວ້ເນີ ນີ້ເນີ ເອົາໄວ້ກິນເນີ ເອົາໄວ້ກິນມື້ລະເລັກມື້ລະນ້ອຍເນີ. ກະເນາະ ພໍ່ແມ່ພີ່ນ້ອງ ກໍຄືມື້ນີ້ເຮົາມາກະ ເງິນທີ່ບ່າວລີຊື້ມາໃນຄັ້ງນີ້ກໍເປັນເງິນຂອງປ້າເງິນ ພໍ່ແມ່ພີ່ນ້ອງ. ເຮົາຊື້ມາເນາະ ໃນນີ້ກໍຈະມີຂະໜົມນົມເນາະ. ຂອບໃຈເພິ່ນເດ້ ຂອບໃຈປ້າເງິນເດ້ ຂອບໃຈປ້າເງິນເພິ່ນເດ້. ໂດຍ ຂອບໃຈປ້າເງິນເດ້. ໂດຍ ນ້ອຍ ຂອບໃຈ ດີໂດ ຂອບໃຈປ້າເງິນເດ້. ເຮັດແນວນີ້ ຂອບໃຈ. ໂດຍ ລະຂອບໃຈ. ໂອ້ຍ ລຸກຕົກ. ຈັບຢູ່ນີ້ ຈັບຢູ່ ບໍ່ຂອບໃຈ. ປ່ອຍເລີຍ. ໂດຍ ເປັນຈັ່ງໃດອິນ ເຫັນຈຸອ້າຍດີໃຈບໍ່? ດີໃຈເນາະ. ຄິດຮອດແມ່ບໍ່? ຄິດຮອດແລ້ວເນາະ. ອົດເອົາ ຈັກໜ້ອຍແມ່ກໍມາແຫຼະເນີ. ພາກັນຢູ່ນີ້ເບິ່ງນ້ອງແດ່ເນີ. ນ້ອງຍັງນ້ອຍຢູ່ ດຽວນີ້ເນາະ ນ້ອງກໍໃຫຍ່ແລ້ວ ອິນໃຫຍ່ແລ້ວ ອິນກໍເບິ່ງນ້ອງເນີ. ຈັກໜ້ອຍແມ່ກໍມາ ບໍ່ເປັນຫຍັງເນີ. ທາງເຮົາແຈ້ງຂ່າວນ້ອງແລ້ວ ບໍ່ແຈ້ງເນາະ. ເອົາດີໆ ເອກະພາບກັນເນາະ. ນີ້ ອິນ ອູ ຢູ່ນ້ອງກໍຮູ້ວ່າອັນແມ່ນ້ອງມີລູກແລ້ວນະ ຮູ້ແລ້ວ. ດີໃຈອະ ດີໃຈໄດ້ນ້ອງເພີ່ມຕື່ມຄົນໜຶ່ງເນາະ. ເປັນຜູ້ຍິງຜູ້ຊາຍ? ຈຸມກຶ້ນຈຸມເປາະ ແຮມຈຸມກຶ້ນຈຸມເປາະ. ບໍ່ ວ່າແມ່ ຈຸມກຶ້ນ ຜູ້ຍິງ ຖືກຕ້ອງ ຖືກຕ້ອງເນາະ. ຜູ້ຍິງຄືອັນນີ້. ແມ່ນຜູ້ໃດບອກເດ້? ແມ່ນຜູ້ໃດບອກວ່າແມ່ມີລູກນະ? ເຢ ເຢເລົ່າ. ເຫັນຮູບແລ້ວບໍ່? ບໍ່ຢຽບ. ເຫັນຮູບນ້ອງແລ້ວ ເຫັນແລ້ວ. ເຫັນນຳໃຜ? ເຫັນນຳເຢ. ນີ້ອ້າຍກໍມີຮູບນີ້ ຊິໃຫ້ນ້ອງເບິ່ງເດີ. ດຽວຈັກໜ້ອຍກໍ ມື້ໜຶ່ງນ້ອງໃຫຍ່ ແມ່ກໍພານ້ອງມາຢາມເດີ. ໄດ້ນ້ອງຕື່ມແລ້ວຄົນໜຶ່ງ ເປັນຜູ້ຍິງ ວ່າຊັ້ນເນາະ. ດຽວເຮົາເອົາຮູບໃຫ້ນ້ອງເບິ່ງເນາະ. ບໍ່ຮູ້ວ່ານ້ອງເຫັນບໍ່ ເພາະວ່າເຮົາຖາມແລ້ວກໍແບບ ເຮົາບໍ່ໝັ້ນໃຈຫັ້ນນະ. ລຽບຮ້ອຍ ກໍເປັນການແຈ້ງຂ່າວເນາະ ອີກຢ່າງ ທາງນີ້ລຽບຮ້ອຍ ເຫັນແລ້ວເນາະ. ບໍ່ ທາງນີ້ລຽບຮ້ອຍ ອົດເອົາ. ໂອ້ຍ ພໍດີເອົາ ອິນ ແນ່ ແນ່ນ້ອງ ປຽບເໝືອນອິນເລີຍ. ງາມບໍ່? ງາມເນາະ. ນີ້ ຫອມ ຫອມ ຫອມນ້ອງເດ້ ຫອມແກ້ມນ້ອງເດ້ ຫອມແກ້ມນ້ອງເດ້. ເອົ້າ ດຽວ ມັນອາຍ. ບ່າວລີຫອມໃຫ້ເບິ່ງແມ. ແບບນີ້ເນາະ. ໄດ້ໂທຫາເອື້ອຍຮ່ວມໄດ້ບໍ່? ບໍ່ໄດ້ໂທ. ຄິດຮອດເພິ່ນບໍ່? ແກງຫົວ ສະເອງ ສະເອງມາຮ່ວມ. ຄິດຮອດ. ຢູ່ນີ້ກໍກິນເຂົ້າກິນນ້ຳກໍອີ່ມຢູ່ຕິ ແຕ່ລະມື້ນະ? ປິໄປປິໄປມາ. ກິນເຂົ້າອີ່ມຢູ່. ໂອ້ ບ່າວລີນີ້ສຸດຍອດເນາະ. ໄດ້ໜ້ອຍໜຶ່ງ ແຕ່ວ່າສຳນຽງອາດຈະບໍ່ຖືກ. ໂອ້ ໂດຍໆ ສຸດຍອດ ສຸດຍອດພີ່ນ້ອງ. ກໍດີໃຈແລ້ວພໍ່ແມ່ພີ່ນ້ອງເອີຍ. ເບິ່ງອັນແລງມາກໍອາບນ້ຳໃຫ້ນ້ອງແດ່ເນີ. ໃຫ້ອາບນ້ຳແລ້ວກໍຊັກເສື້ອຊັກສົ້ງແດ່ເນີ. ປ່ຽນເອົາເສື້ອໃໝ່ອັນດຳບ່າວລາວກັບອັນຄູດອຍເອົາໃຫ້ອັນປ່ຽນເນີ. ປ່ຽນໃຫ້ນ້ອງເນີ. ເພາະວ່າເສື້ອນີ້ເຫັນນຸ່ງຕັ້ງແຕ່ຕອນນັ້ນເນາະ. ແມ່ນ. ປ່ຽນໃຫ້ນ້ອງແດ່ເນີ. ອາບນ້ຳສະອາດໆ ແລ້ວກໍປ່ຽນເນີ. ໜາວບໍ່ຢູ່ພີ້ນະ? ໜາວ ໜາວກໍນຸ່ງເສື້ອອັນທາງດຳບ່າວລາວກັບຄູດອຍມາໃຫ້ຫັ້ນ. ໂອ້ຍ ນົມອອກ ກິນແມ່ນ້ອງ. ຕວດ ຕວດ. ກິນໃສ່ຈະໄດ້ແຂງແຮງ. ຕວດ ຕວດໄປເລີຍ. ໂອ້ ມັນບໍ່ມັກອະ ກິນບໍ່ໝົດ ກິນບໍ່ໝົດ ກິນໜ້ອຍເນາະ ອິນເນາະ. ເອົ້າ ບໍ່ຊັ້ນກໍຈຸອາດຊິໄດ້ກັບແລ້ວໄດ໋ເນີ. ຊິໄດ້ກັບປັນມື້ໜ້າມື້ໃນ. ຈຸອ້າຍໄດ້ກາຍໄປກາຍມາແລ້ວຄ່ອຍມາຢ້ຽມມາຢາມຕຸ້ມເດີ ເດີ ເອົາ ຂອບໃຈເພິ່ນນະ ໃຈ ອິນ ອູ້ ຂອບໃຈເພິ່ນນະ ເອົາ ດີໂດ ຂອບໃຈ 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 ໂດຍ ຄຳຮູ້ເດີ ອິນ ຄຳຮູ້ເດີ ຟັງຄວາມນ້າເດີ ບໍ່ຕ້ອງດື້ເດີ ຊ່ວຍນ້າເຮັດວຽກ ດຽວນ້າກໍຊິເອົາເຂົ້າໃຫ້ກິນເດີ ຕໍ່ໄປແມ່ກໍມາຢາມ ບໍ່ຢ້ານດອກ ເອົາ ອັນນີ້ເກັບໄວ້ກິນເດີ ເກັບໄວ້ກິນຫຼາຍມື້ເດີ ຝາກຫຼານໄດ້ໄໝ? ເອົາໄດ້ບໍ່? ເອົາໄດ້ບໍ່? ໄດ້ອະ ໄດ້ອະ ໂອເຄ ກະໂອເຄເນາະ ປ້າໂທ້ ພາກັນຢູ່ໃກ້ເບົາລີ ແທ້ ຢ້ານກ້ອງພີ່ນ້ອງເອີຍ ກະມາຮອດມາເຖິງເປັນທີ່ລຽບຮ້ອຍເນາະ ຈຸດໝາຍປາຍທາງທີ່ເຮົາມາໃນມື້ນີ້ ເປົ້າໝາຍຂອງເຮົາກໍຄືນີ້ແຫຼະ ຢາກມາຢ້ຽມຢາມ ມາເບິ່ງສະພາບການເປັນຢູ່ຂອງນ້ອງອິນນ້ອງອູເນາະ ວ່າເປັນຈັ່ງໃດຫັ້ນນະ ກະມີທັງຊ່ອງຄູດອຍ ພໍ່ແມ່ພີ່ນ້ອງ ລາຍລະອຽດເນາະ ແລ້ວກໍທາງຊ່ອງຂອງດາມບ່າວລາວເນາະ ສ່ວນຂອງຊ່ອງບ່າວລີກໍມີໃນມຸມໜຶ່ງເນາະ ກໍເຂົ້າໄປຕິດຕາມໄດ້ທັງສາມຊ່ອງ ພໍ່ແມ່ພີ່ນ້ອງ ເບິ່ງໃຫ້ເຕັມອີ່ມ ເຕັມອົກເຕັມໃຈເນາະ ກະສຳລັບມື້ນີ້ບ່າວລີກໍມາຮອດມາເຖິງແລ້ວກັບທີມງານເນາະ ກໍມາເຫັນສະພາບຄວາມເປັນຈິງ ແຕ່ວ່າກໍດີໃຈທີ່ເຫັນນ້ອງອິນຫັ້ນ ແບບລ່າເລີງຂຶ້ນຫັ້ນນະ ລ່າເລີງຂຶ້ນ ແມ່ນ ເມື່ອກ່ອນເນາະ ມີຄວາມຮັບຜິດຊອບສູງ ແມ່ນ ເມື່ອກ່ອນຕອນຢູ່ບ້ານກໍຄືແບບເຮົາເວົ້ານຳກໍບໍ່ຄ່ອຍເວົ້ານະ ແຕ່ມານີ້ກໍຄືເວົ້ານຳເຮົາ ແລ້ວກໍຕອບໂຕ້ເຮົາໄດ້ດີຫັ້ນນະເນາະ ຄືແບບສິ່ງໜຶ່ງທີ່ສັງເກດໄດ້ແບບຊັດເຈນເລີຍຄືອິນນີ້ ປົກກະຕິນີ້ ຄັນເປັນເສື້ອຜ້າເປັນອີ່ຫຍັງນີ້ ເວລາເຮົາເອົາໄປໃຫ້ນີ້ ບໍ່ຖືກໃຈນີ້ຊິບໍ່ເອົາເລີຍ ແຕ່ວ່າມາເທື່ອນີ້ນີ້ບອກນ້ອງນະ ໂດຍ ແນະນຳນ້ອງແນວໃດດີກໍແນະນຳໃຫ້ນ້ອງນີ້ ຄືແບບຫຼາຍໆສິ່ງຫຼາຍໆຢ່າງ ເຮົາເອົາເສື້ອຜ້າໃຫ້ນີ້ກໍແບບມັກ ເພິ່ນວ່າ ປ່ຽນໄປຫຼາຍເດ້ ໂດຍ ເອົານ້ອງເອົານັ້ນນີ້ກໍ ໂອ້ໂທ້ ເປັນຜູ້ໃຫຍ່ຂຶ້ນເນາະ ແລ້ວກໍຕົວກໍບໍ່ມອມແມມ ສະອາດດຽວນີ້ ໂດຍ ແມ່ນ ແຕ່ກີ້ວ່າມັນຫຍັງ ແລ້ວກໍອິນມີຈັກຊຸດກໍ ສີ່ ອິນມີສີ່ໂຕ ແຕ່ວ່າອູນີ້ມີແຕ່ໂຕດຽວ ຊຸດດຽວ ອູນີ້ຍັງມອມແມມຢູ່ຄືເກົ່າ ເພາະວ່າຍັງຄິດບໍ່ໄດ້ເທື່ອ ແຕ່ອິນນີ້ດີຂຶ້ນຫຼາຍໆ ຫຼາຍ ໂດຍ ກໍເຮົາກໍດີໃຈເນາະ ທີ່ເຫັນນ້ອງມີການພັດທະນາທີ່ດີຂຶ້ນຫັ້ນນະ ມີຄວາມຮັບຜິດຊອບສູງຂຶ້ນນະ ເນາະ ກະຄູດອຍເດ້ ກະຄ້າຍໆຄືກັນນີ້ແຫຼະ ຄືບ່າວດຳວ່ານັ້ນແຫຼະ ກະຄືເຮົາເຫັນການປ່ຽນແປງ ກະຄືແຕ່ກ່ອນຢູ່ບ້ານນີ້ກະຄືຄົນອື່ນ ແມ້ກະທັ່ງເອື້ອຍຮ່ວມ ແລ້ວກະແມ່ເຖົ້າເນາະ ກະຄືຄຸນຍາຍເວົ້າແມ່ນຫຍັງລະແມ່ນບໍ່ຟັງ ຢາກໄດ້ເງິນຢາກໄດ້ຄຳແມ່ນຫຍັງກະຢາກກິນຂະໜົມກະມີແຕ່ຕີແມ່ເຖົ້າຫັ້ນນະ ຄວາມດື້ເວົ້າແມ່ນຫຍັງກະບໍ່ຟັງຫັ້ນນະ ມີແຕ່ໄປໂລະໄປຫຼິ້ນມອມແມມຫັ້ນນະ ພໍ່ແມ່ພີ່ນ້ອງເນາະ ແຕ່ວ່າມາຢູ່ສວນກ້ວຍນະຄື ຄວາມຮັບຜິດຊອບມັນສູງ ເພາະວ່າບໍ່ໄດ້ຢູ່ນຳພໍ່ ບໍ່ໄດ້ຢູ່ນຳແມ່ຫັ້ນນະ ກະຄືແຕ່ລະມື້ຕ້ອງໄດ້ເອົານ້ອງ ແລ້ວກະອາບນ້ຳອາບໃນກະຄືສະອາດຂຶ້ນຫັ້ນນະ ມີແຕ່ນ້ອງອູກະຍັງມອມແມມຄືເກົ່າຢູ່ ເພາະວ່າເພິ່ນກະຍັງນ້ອຍແດ່ຫັ້ນນະ ຍັງບໍ່ທັນຮູ້ຄິດເທື່ອ ແຕ່ວ່ານ້ອງອິນນີ້ຍອມຮັບວ່າປ່ຽນແປງ ເວລາເຮົາລົມນຳກະຄືຕອບທຸກຄຳຖາມເລີຍທີ່ວ່າເຮົາລົມ ແລ້ວກະອັນໃດທີ່ວ່າເຮົາຖາມ ແລ້ວກະນ້ອງອູບໍ່ຮູ້ ຄືບ່າວດຳວ່າເມື່ອກີ້ເນາະ ນ້ອງອິນກະແນະນຳ ວິທີຕອບວ່າຕອບແບບນີ້ແບບນີ້ຫັ້ນນະ ບໍ່ຄ່ອຍເປັນຄືເກົ່າ ຄືແຕ່ກີ້ນະຄືແບບປະຕິເສດຢ່າງດຽວຫັ້ນນະ ໂດຍ ໂດຍ ແຕ່ວ່າດຽວນີ້ກະຄືນ້ອງເພິ່ນກະເຂົ້າກັບຄົນໄດ້ຫຼາຍຂຶ້ນແບບນີ້ ໂດຍ ກະໂດຍລວມກະມີແນວໂນ້ມທີ່ດີຂຶ້ນເນາະ ໂດຍ ຕາມທີ່ເຮົາເບິ່ງນະ ເຫັນນ້ອງແບບປ່ຽນແປງໄປໃນທາງທີ່ດີ ພໍ່ແມ່ພີ່ນ້ອງ ເຖິງວ່າຈະບໍ່ໄດ້ຮ່ຳຮຽນ ບໍ່ໄດ້ເຂົ້າໂຮງຮຽນ ແຕ່ວ່າເພິ່ນກະມີແນວທາງທີ່ວ່າດີຂຶ້ນ ອາດຈະເປັນຄົນທີ່ເບິ່ງແຍງເນາະ ໂດຍ ສາເຫດເພິ່ນເບິ່ງແຍງດີ ແລ້ວກະເພິ່ນບອກສອນດີຫັ້ນນະ ໂດຍ ກະເຮັດໃຫ້ຄົນຢູ່ນຳຫັ້ນປ່ຽນແປງໄປໃນທາງທີ່ດີ ພໍ່ແມ່ພີ່ນ້ອງ ເພາະວ່າເຢເນາະ ໂດຍ ເປັນນ້ອງຂອງນາງຍັດ ກະສ່ຳເປັນແມ່ຜູ້ໜຶ່ງຫັ້ນແຫຼະ ໂດຍ ຕາມທີ່ເພິ່ນຄິດກັບນ້ອງອູນ້ອງອິນຫັ້ນນະ ເພິ່ນກໍຈະເບິ່ງເໝືອນລູກຜູ້ໜຶ່ງຫັ້ນນະ ໂດຍ ອັນນີ້ເຮົາເບິ່ງຈາກການປ່ຽນແປງຂອງນ້ອງອິນນ້ອງອູ ກໍໜ້າຈະປະມານນີ້ເນາະ ໂດຍ ກໍໜ້າຈະເປັນໃນທາງທີ່ດີຂຶ້ນ ກໍໂອເຄ ສຳລັບຄລິບນີ້ບ່າວລີກໍຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈບຸນ ກໍຄືທາງປ້າເງິນ ແລ້ວກໍຜູ້ໃຫຍ່ໃຈບຸນທາງຊ່ອງຄູດອຍ ແລ້ວກໍທາງຊ່ອງດຳບ່າວລາວເນາະ ທີ່ໄດ້ສົ່ງເງິນມາໃຫ້ພວກເຮົາ ທາງທີມງານເຮົາໄດ້ມາມອບໃຫ້ກັບນ້ອງອິນນ້ອງອູໃນຄັ້ງນີ້ເນາະ ກໍຂໍໃຫ້ຜູ້ໃຫຍ່ໃຈບຸນໝົດທຸກທ່ານ ຈົ່ງຢູ່ດີມີແຮງ ຢູ່ດີມີສຸກ ປາດຖະໜາສິ່ງໃດ ຄິດສິ່ງໃດກໍໄດ້ດັ່ງໃຈປາດຖະໜາ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນ ກະຂໍໃຫ້ໄດ້ເງິນແສນແປດມື້ ກະຂໍໃຫ້ໄດ້ເງິນລ້ານເນາະ. ສາທຸ ສາທຸ. ໂອເຄ ສຳລັບຄລິບນີ້ທາງທີມງານເຮົາກໍຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຕິດຕາມ ແລ້ວກະໃຫ້ກຳລັງໃຈທາງທີມງານເຮົາຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ ສະບາຍດີ ສະບາຍດີ.